ສະບາຍດີເຈົ້າ, ມື້ນີ້ເຮົາຈະມາສອນວິທີການລິງກະເປົາເງິນ PayPal ກັບບັດເຄຣດິດ. ກ່ອນອື່ນໝົດ ເຮົາຈະມາເຂົ້າ Google Chrome, ເຂົ້າ Chrome ທີ່ເຮົາຕ້ອງການ, ຂຽນຄຳວ່າ PayPal, ກົດ Enter, ກົດເຂົ້າໜ້າແລກ, ກົດເຂົ້າໜ້າວ່າຄຳວ່າ Login. ຂຽນເມວເຂົ້າ, ເມວທີ່ເຮົາໃຊ້ໃນການສ້າງເມື່ອກີ້ເນີ້ຍ, ແລ້ວກໍຂຽນລະຫັດເຮົາເຂົ້າ. ເມື່ອກົດເຂົ້າ Login ແລ້ວ, ເຮົາກົດເຂົ້າຄຳວ່າ Wallet ຖ້າແປັບໜຶ່ງ, ຄລິກຄຳວ່າ Link. ເມື່ອເຮົາກົດເຂົ້າຄຳວ່າ Link a Card ແລ້ວ, ເຮົາຈະຂຽນເລກໜ້າບັດເຄຣດິດໃສ່. ເຮົາຕ້ອງໄປຫາເລກໜ້າບັດເຄຣດິດມາເດີ້ ແລ້ວກໍມາໃສ່ມັນ. ເມື່ອໃສ່ເຂົ້າໄປແລ້ວ, ຖ້າບັດເຄຣດິດເຮົາມີຢູ່ຈິງ, ມັນກໍຈະຂຶ້ນບັດຄືຂອງຂ້ອຍ, ຄືຂອງຂ້ອຍເປັນບັດ UnionPay, ມັນກໍຂຶ້ນ UnionPay. ຖ້າເປັນ Mastercard ມັນກໍຂຶ້ນ Mastercard. ແລ້ວໃສ່ວັນເດືອນປີ, ວັນເດືອນປີຄືວັນທີເທົ່າໃດ, ເຮົາກໍກັອບມາ. ໂຄດນີ້ຄືລະຫັດຫຼັງບັດເຈົ້າ. ເມື່ອຂຽນອອກມາແລ້ວ, ເຮົາກົດຄຳວ່າ Link. ເມື່ອເຮົາລິງກາດແລ້ວ, ເຮົາກໍສາມາດໃຊ້ບັດເຄຣດິດນີ້ກັບເວັບໄຊອື່ນໄດ້ ໂດຍໃຊ້ຄຳວ່າ PayPal. ຖ້າເວັບທາງນັ້ນໄດ້ມີຮ່ວມບໍລິການຮ່ວມກັນ, ເຮົາກໍສາມາດໃຊ້ໄດ້. ຂອບໃຈຫຼາຍໆ.